ສະບາຍດີ FC ທຸກທ່ານເນາະ. ມື້ນີ້ກໍຊິມາອະນາໄມອ່າງຫອຍຂອງເຮົາເນາະ ເພາະວ່າອາທິດແລ້ວນີ້ກໍບໍ່ໄດ້ອະນາໄມ ອາທິດນີ້ກໍຊິມາອະນາໄມລ້າງໃຫ້ມັນສະອາດ. ອາທິດແລ້ວນີ້ເຮົາກໍບໍ່ໄດ້ອະນາໄມເນາະ ມື້ນີ້ນ້ຳກໍຢາກເປື້ອນ. ນີ້ເຮົາຊິມາອະນາໄມໃຫ້ນ້ຳສະອາດນະ. ອະນາໄມບາດນີ້ ລ້າງ ເພາະເຮົາເປັນອ່າງ ເປັນບໍ່ ເຮົາເປັນຝາດຳ ເຮົາບໍ່ມີບ່ອນລະບາຍ ເຮົາກໍໄດ້ແຕ່ປ່ອຍນ້ຳອອກ. ປ່ອຍນ້ຳອອກແລ້ວ ກໍຊິມາອະນາໄມໃຫ້ນ້ຳສະອາດ. ເພາະວ່າປະເພດຫອຍນີ້ ຫອຍນີ້ຈະມັກຄວາມສະອາດ ຈະຢູ່ໃນນ້ຳສະອາດຢູ່ໃສ ຖ້ານ້ຳສະອາດນ້ຳໃສຈະໂຕງາມເຫຼືອງ. ແຕ່ວ່າຂອງເຮົານີ້ ຄ່ອຍໄດ້ອະນາໄມປານໃດ ອາທິດໜຶ່ງສອງອາທິດເຮົາມີເວລາຈຶ່ງໄດ້ປ່ຽນເທື່ອໜຶ່ງ ມັນກໍເລີຍໂຕກາຍເປັນສີດຳໜ້ອຍໜຶ່ງ. ຈະແມ່ນເຮັດນ້ຳສະອາດຕະຫຼອດ ຈະໃສ ກໍຍັງຫຼາຍຢູ່ ແຜ່ອອກມາຕະຫຼອດ. ລ້ຽງງ່າຍ ຖ້າໃຜມີເວລາໃສ່ໃຈນີ້ງາມຄັກ ແຕ່ເຮົາບໍ່ຄ່ອຍມີເວລາ ນີ້ຊິເປັນໄຂ່ນະ ດຽວມັນກໍຈະແຕກແຜ່ພັນອອກເອງ. ເຮົາ ຖ້າໄດ້ສົນໃຈຈະໄດ້ໄປລ້ຽງກໍສາມາດຕິດຕໍ່ໄດ້ເນາະ ດຽວຊິເອົາເບີປ້າໄວ້ ກ່ອງຄອມເມັນໄວ້ໃຫ້. ຫຼາຍ ລ້ຽງງ່າຍ ຍັງຫຼາຍຢູ່ ເພາະວ່າຊຸດກ່ອນເຮົາເອົາໄປຕົ້ມກິນແລ້ວ ແລ້ວກໍຕໍ່ມາກໍກິນອີກແລ້ວເທື່ອໜຶ່ງ ກິນຍັງຫຼາຍ ແຜ່ຕະຫຼອດ ໃຫຍ່ຕະຫຼອດ ລ້ຽງງ່າຍ. ດຽວເຮົາອະນາໄມຕື່ມກ່ອນ. ນີ້ແຫຼະເຄັດລັບຂອງການລ້ຽງຫອຍ ກໍຄືຈະມັກນ້ຳທີ່ສະອາດ ມັກບ່ອນທີ່ຢູ່ສະອາດ ແຕ່ວ່າມັນມັກເຮັດສົກກະປົກ ເຮັດເປື້ອນ ຄືແປັບດຽວ ທິດໜຶ່ງສອງທິດນີ້ມັນຈະເປື້ອນ. ດີແທ້ມັນອາທິດລະເທື່ອ ເຮົາຈະປ່ຽນນ້ຳໃຫ້ມັນສະອາດ. ມັກນ້ຳສະອາດ ແຕ່ວ່າເຮັດເປື້ອນ ເພາະວ່າມັນກິນແລ້ວມັນຈະຂີ້ ມີຫຍັງເລີຍ ຂັບຖ່າຍອອກມາ. ແຕ່ວ່າຍັງຫຼາຍຢູ່ເນາະ ຍັງຈຳນວນຫຼາຍ ຄ່ອຍໆລ້ຽງໄປ ເພາະວ່າເຮົາບໍ່ໄດ້ອະນຸບານ ເຮົາບໍ່ໄດ້ແຍກ ໂຕນ້ອຍໂຕໃຫຍ່ ມີແຕ່ໂຕໃດໃຫຍ່ເຮົາກໍເກັບອອກ ເອົາໄປກິນ ເຮົາລ້ຽງກິນນະ. ໄຂ່ມາແລ້ວເຮົາກໍປະໄວ້ເລີຍ ໄຂ່ປະໄວ້ເລີຍ. ແລ້ວເນາະ ເຮົາປ່ອຍນ້ຳອອກແລ້ວໝົດ ບາດນີ້ນ້ຳເຮົາ ເຮົາຈະປ່ອຍປາຫາງນົກຍູງໄວ້ນຳກິນ ເພື່ອມັນກິນໜອນຍຸງ. ຫຼາຍແທ້ ຫອຍເຮົາຈຳນວນຍັງຫຼາຍຢູ່ເນາະ. ຫຼືວ່າທ່ານໄດ້ເບິ່ງແລ້ວ ຫຼືວ່າຢາກໄດ້ໄປລ້ຽງ ກໍສາມາດຕິດຕໍ່ມາໄດ້ເນາະ. ດຽວເຮົາຈະປະເບີໄວ້ຢູ່ກ່ອງຄອມເມັນ ສົນໃຈກໍສາມາດຕິດຕໍ່ມາ ດຽວເຮົາແບ່ງປັນພໍ່ພັນໃຫ້ ພໍ່ພັນແມ່ພັນໃຫ້ໄປລ້ຽງໄດ້ເນາະ. ນີ້ແຫຼະຫອຍນີ້ ເຕັກນິກລ້ຽງງ່າຍ ເກືອຫົວອາຫານປາດຸກກໍໄດ້ ແລ້ວກໍເອົາຜັກປະເພດມັນກິນເນາະ. ເຮົາຈະມີຜັກ ເຮົາມີໃບແປ້ງນົວເນາະ ໃບມັນຕົ້ນ ໃບມັນດ້າງຊີ້ ປະເພດນີ້ ຜັກແຕ່ລະຢ່າງມັນກິນເບິດ. ຫອຍນີ້ລ້ຽງງ່າຍ ແລ້ວເຮົາກໍເອົາຫົວອາຫານເສີມເນາະ ມື້ໜຶ່ງເຮົາກໍຢອດໃຫ້ໜ້ອຍໜຶ່ງ ເພື່ອໃຫ້ມັນຕຸ້ຍກິນຕື່ມ. ນີ້ປານິນ ທຳອິດເຮົາບໍ່ມີປາຫາງນົກຍູງ ເຮົາເອົາປານິນມາປ່ອຍໃສ່ ເພື່ອມັນກິນດອນຍຸງ. ຕອນນັ້ນຄືວ່າເອົາມາໃສ່ປະມານ 10 ໂຕນີ້ບໍ ແຕ່ວ່າປະໄວ້ດຽວນີ້ມາເບິ່ງ ໂອ້ ໄດ້ບັກຫຼາຍ 13 ເນາະ. ວັນນີ້ຊິເກັບເອົາໝົດປານິນນີ້ ເພາະວ່າມັນກິນຫົວອາຫານຫຼາຍ ແລ້ວຈະເອົາປານິນນີ້ໄປລົງໜອງ ປ່ອຍລົງໃສ່ໜອງໃຫຍ່ເຮົາ. ມື້ນີ້ກະເທົ່ານີ້ເນາະ ຄວາມຮູ້ເຕັກນິກເລັກໆນ້ອຍໆ ທີ່ນຳມາຝາກໃນການລ້ຽງຫອຍສີທອງເຮົາເນາະ ກະຄື ໜຶ່ງ ໝັ່ນປ່ຽນນ້ຳໃຫ້ສະອາດ ບໍ່ໃຫ້ເປື້ອນ ບໍ່ຊັ້ນມັນຈະຕາຍ. ສອງ ຄືເລື່ອງອາຫານ ອາຫານນີ້ຄືລ້ຽງງ່າຍ ເອົາຫຍັງກະໄດ້ ເກືອ ຈະເນັ້ນເປັນເກືອຕອນຄ່ຳ ເພື່ອຈະໃຫ້ກິນດີ. ເວລາມັນໄຂ່ແລ້ວ ເຮົາກໍສາມາດເກັບໄຂ່ອອກມາອະນຸບານເອົາ ແຍກນ້ອຍໃຫຍ່ ຖ້າມີເວລາເນາະ. ເຈົ້າ ມື້ນີ້ກໍຈົບຄລິບພຽງເທົ່ານີ້ເນາະ. ຂອບໃຈທີ່ຮັບຊົມ ຝາກກົດໄລ ກົດແຊ ກົດຕິດຕາມແດ່ເດີ. ຂອບໃຈຫຼາຍໆເຈົ້າ ເຈີກັນ EP ຕໍ່ໄປ. ຂອບໃຈເຈົ້າ.